ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີພິທີຖະແຫຼງຂ່າວງານວາງສະແດງສິນຄ້າຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ປະຈຳປີ 2026 ພາຍໃຕ້ຫົວຂໍ້ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດຢ່າງທົ່ວເຖິງ. ງານວາງສະແດງ ລາວ MSME Expo 2026 ຈະຈັດຂຶ້ນໃນລະຫວ່າງວັນທີ 25 ກຸມພາ ເຖິງວັນທີ 1 ມີນາ 2026 ເຊິ່ງກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈະໄດ້ຮ່ວມກັນຈັດຂຶ້ນກັບທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງ ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນທີ່ເອກອ້າງ ແລະ ພາກພູມໃຈຂອງຜູ້ປະກອບການ MSME ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວນີ້ແມ່ນຈະໄດ້ສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດກະສິກຳປຸງແຕ່ງ, ຫັດຖະກຳ ແລະ ອຸດສາຫະກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດໃນລາວ. ລາວ MSME Expo ປີ 2026 ເນາະ ກະເປັນງານທີ່ວ່າສະເຫຼີມສະຫຼອງຄົບຮອບ 20 ປີເນາະ ຂອງການເອີ້ນວ່າກໍ່ຕັ້ງ ເອີ້ນວ່າສຳນັກງານ ແລ້ວກະກົມ ແລ້ວກະເປັນໜ່ວຍງານທີ່ວ່າສົ່ງເສີມ SME ນີ້ເນາະ ທີ່ວ່າທາງລັດຖະບານເພິ່ນໄດ້ເອົາໃຈໃສ່ມາຕະຫຼອດເນາະ. ສຳລັບວ່າງານຄັ້ງນີ້ເນາະ ຄຳວ່າ Expo MSME Expo ນີ້ກໍຈະເປັນງານທີ່ຄັ້ງປະຫວັດສາດນະ ເພື່ອວ່າໃຫ້ເຫັນວ່າພາກລັດ ແລະ ພາກຫົວໜ່ວຍທຸລະກິດ ໂດຍສະເພາະແມ່ນສະມາຄົມຂອງລາວ MSME ສະມາຄົມຂອງພວກຂ້າພະເຈົ້າເອງ ແລະ ສະມາຄົມສົ່ງເສີມຜະລິດຕະພັນລາວຫັ້ນເນາະ ໄດ້ຮ່ວມມືກັບເພິ່ນ. ນອກນັ້ນກໍຍັງມີສະພາການຄ້າ ແລະ ກະສູນກາງຊາວໜຸ່ມເນາະ ສູນກາງຊາວໜຸ່ມປະຊາຊົນປະຕິວັດລາວຫັ້ນເນາະ ໄດ້ຮ່ວມກັນເພື່ອເຮັດໃຫ້ງານນີ້ມັນມີຄວາມໝາຍ ແລະ ຄວາມສຳຄັນນະ. ໂດຍສະເພາະກໍແມ່ນວ່າໄດ້ເປີດໂອກາດໃຫ້ບັນດາຫົວໜ່ວຍທຸລະກິດທີ່ວ່າຢູ່ໃນຕົວເມືອງ ແລະ ກໍຢູ່ໃນຊົນນະບົດເນາະ ໄດ້ມີໂອກາດໄດ້ເອົາເຄື່ອງເນາະມາວາງສະແດງ ແລະ ມາຊອກຄູ່ຄ້າເນາະ ຜູ້ຊື້ຜູ້ຂາຍ ຜູ້ຢາກລົງທຶນຕໍ່ຍອດໃຫ້ທຸລະກິດຂອງເຂົາເຈົ້າ ແລະ ກໍຜູ້ຢາກທີ່ວ່ານຳສະເໜີໃນຄວາມຄິດໃໝ່ຂອງຕົນເອງເນາະ ເພື່ອມາໃຫ້ບັນດານັກລົງທຶນນີ້ໄດ້ຮັບຮູ້ວ່າຕົວເອງຢາກເຮັດທຸລະກິດຫຍັງ ແລະ ກໍເພື່ອມາຮຽນຮູ້ກັບບັນດາທຸລະກິດທີ່ຮັບຜົນສຳເລັດ ແລະ ທຸລະກິດຕ່າງໆເນາະ ທີ່ຈະມາຮ່ວມງານ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດ. ໃນນີ້ເພິ່ນກໍໄດ້ມີຈຸດປະສົງວ່າຈະເຊີນທຸລະກິດມາຈາກຕ່າງປະເທດເນາະ ກໍໂດຍສະເພາະແມ່ນມາຈາກເມືອງໄທ, ຈາກຫວຽດນາມ ແລະ ກໍຈາກ ສປ ຈີນ ນີ້ເຂົ້າຮ່ວມງານຂອງພວກເຮົານຳ. ງານໃນຄັ້ງນີ້ແມ່ນເພື່ອເປັນການເຕົ້າໂຮມຄວາມສາມັກຄີຂອງບັນດາຫົວໜ່ວຍທຸລະກິດທີ່ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສົ່ງເສີມ ແລະ ໂຄສະນາເຜີຍແຜ່ຂໍ້ມູນຂ່າວສານ, ສິນຄ້າ, ການຜະລິດ ແລະ ການບໍລິການຂອງຫົວໜ່ວຍຜູ້ປະກອບການ MSME ໃນຂອບເຂດທົ່ວປະເທດ ມາອອກສູ່ສາຍຕາຂອງສັງຄົມ ໃຫ້ໄດ້ຮັບຮູ້ຂໍ້ມູນຂ່າວສານ ແລະ ຄວາມອາດສາມາດໃນການຜະລິດຂອງຄົນລາວ ເພື່ອສົ່ງເສີມໃຫ້ຜູ້ຜະລິດສິນຄ້າຫັນມາຮູ້ເຖິງຄວາມໝາຍ, ຄວາມສຳຄັນໃນການປຸງແຕ່ງ, ມາດຕະຖານການຜະລິດ, ການຫຸ້ມຫໍ່ ແລະ ຄຸນນະພາບຂອງຜະລິດຕະພັນ ເພື່ອຊອກຫາຄູ່ຮ່ວມຄ້າທາງທຸລະກິດ ໃຫ້ເກີດການຊື້ຂາຍທີ່ເພີ່ມຂຶ້ນ, ແນໃສ່ໃນການຍົກລະດັບການຜະລິດການຈຳໜ່າຍພາຍໃນ ເພື່ອກ້າວຂຶ້ນສູ່ລະດັບສາກົນ, ສົ່ງເສີມການເຊື່ອມຕໍ່ທາງທຸລະກິດ, ຂໍ້ຕົກລົງທາງດ້ານການຄ້າ ແລະ ການລົງທຶນ, ໂດຍສະເພາະແມ່ນໃນຕ່ອງໂສ້ມູນຄ່າເພີ່ມທີ່ເປັນບຸລິມະສິດ, ພ້ອມທັງສົ່ງເສີມວຽກງານການທ່ອງທ່ຽວໄປພ້ອມໆກັນ.